ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ໄດ້ສະແດງທັດສະນະ ແລະ ຄວາມຮູ້ສຶກຕໍ່ສອງວັນປະຫວັດສາດທີ່ສຳຄັນຂອງຊາດ ຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ທ່ານນາງ ພິດສະໄໝ ພົມມະວິໄຊ ຜູ້ອຳນວຍການຝ່າຍກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ໄດ້ຕາງໜ້າໃຫ້ກຸ່ມບໍລິສັດລາວໃຕ້ສະແດງທັດສະນະ ແລະ ຄວາມຮູ້ສຶກຕໍ່ກັບສອງວັນສຳຄັນທາງປະຫວັດສາດຂອງຊາດລາວເຮົາວ່າ ຕົນເອງມີຄວາມປີຕິຍິນດີ ແລະ ພາກພູມໃຈຫຼາຍທີ່ເຫັນປະເທດຂອງພວກເຮົາໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ແລະ ມີຄວາມເອກອ້າງທະນົງໃຈຕໍ່ວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດຂອງຊາດລາວເຮົາ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກ, ລັດ, ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ, ກໍຄືກຳລັງປະກອບອາວຸດທະຫານ, ຕຳຫຼວດ, ເວົ້າລວມ, ເວົ້າສະເພາະ, ກໍຄືພະນັກງານບໍລິສັດພວກເຮົາ, ຈົ່ງມີສຸຂະພາບທີ່ແຂງແຮງ ແລະ ປະສົບຜົນສຳເລັດໃນພາລະກິດຂອງທ່ານຢ່າງສະຫງ່າງາມ. ຂ້ອຍຮູ້ສຶກມີກຽດ ແລະ ຊື່ນຊົມຢ່າງສູງຕໍ່ວັນເກີດຄົບຮອບ 105 ປີ ຂອງທ່ານປະທານໄກສອນ ພົມວິຫານ ຜູ້ວາງຮາກຖານ ແລະ ນຳພາທາງໃຫ້ກັບປະເທດຊາດລາວ. ທ່ານແມ່ນແຮງບັນດານໃຈ ແລະ ເປັນແບບຢ່າງທີ່ດີຂອງການເຮັດວຽກຂອງພວກເຮົາ. ສຳລັບບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ຍາມໃດກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຕິດແທດຈາກອົງການຈັດຕັ້ງທີ່ກ່ຽວຂ້ອງ ເພື່ອນຳເອົາແນວທາງນະໂຍບາຍຂອງພັກລັດມາຈັດຕັ້ງປະຕິບັດໃຫ້ສອດຄ່ອງກັບວຽກງານຕົວຈິງ, ເຮັດໃຫ້ການດຳເນີນທຸລະກິດມີຄວາມສະດວກສະບາຍ ແລະ ເປັນແຮງຊຸກຍູ້ໃຫ້ຫົວໜ່ວຍທຸລະກິດມີຄວາມເຕີບໃຫຍ່ເຂັ້ມແຂງຈົນມາເຖິງປັດຈຸບັນ. ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ເປັນບໍລິສັດທີ່ເປັນຊັ້ນນຳທາງດ້ານການຮັບເໝົາກໍ່ສ້າງຂົວທາງ, ຕຶກອາຄານ ແລະ ເຄຫະສະຖານ ທີ່ມີປະສົບການຫຼາຍກວ່າ 10 ປີ, ມີພະນັກງານວິຊາການທີ່ມີຄວາມຊ່ຽວຊານດ້ານວິຊາສະເພາະ ເຊັ່ນ ດ້ານການອອກແບບ, ການສຳຫຼວດ ແລະ ດ້ານການກໍ່ສ້າງ. ພາຍໃຕ້ເຄືອກຸ່ມບໍລິສັດລາວໃຕ້ຂອງພວກເຮົາ ຍັງມີບໍລິສັດລູກທີ່ພ້ອມໃຫ້ບໍລິການ ເຊັ່ນ ບໍລິສັດປ່ອຍເຊົ່າລົດຫຼູ, ຜະລິດ ແລະ ຈຳໜ່າຍເຄື່ອງນຸ່ງຊົນເຜົ່າ, ຮ້ານກາເຟ ແລະ ການຈັດຊື້ອຸປະກອນສຳລັບອຸດສາຫະກຳໜັກເບົາ, ໃຫ້ຄຳປຶກສາທາງດ້ານວິເຄາະການເງິນ, ການວາງແຜນການລົງທຶນ ແລະ ອື່ນໆ ເປັນຕົ້ນ. ຈຸດເລີ່ມຕົ້ນ ແລະ ບາດກ້າວໃນການຂະຫຍາຍຕົວຂອງບໍລິສັດ ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ເລີ່ມຕົ້ນຈາກເປັນບໍລິສັດຮັບເໝົາກໍ່ສ້າງ ແລະ ສະໜອງຈັດຊື້ວັດສະດຸອຸປະກອນສຳລັບອຸດສາຫະກຳໜັກເບົາ. ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ, ກຸ່ມບໍລິສັດລາວໃຕ້ເປັນກຸ່ມບໍລິສັດທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງ, ມີແຜນຂະຫຍາຍທຸລະກິດຂອງອົງກອນຢ່າງຊັດເຈນ ເພື່ອຂັບເຄື່ອນອົງກອນກ້າວໄປຂ້າງໜ້າຢູ່ສະເໝີ ແລະ ພ້ອມທີ່ຈະເປັນໜຶ່ງໃນກຸ່ມບໍລິສັດຊັ້ນແຖວໜ້າຂອງ ສປປ ລາວ ໂດຍຍຶດຖືຄຳຂວັນຂອງກຸ່ມບໍລິສັດທີ່ວ່າ ລາວໃຕ້ຍິ່ງໃຫຍ່ ກ້າວໄກໄປພ້ອມກັນ. ໃນໄລຍະຜ່ານມາ, ບໍລິສັດໄດ້ປະກອບສ່ວນຊ່ວຍເຫຼືອສັງຄົມ, ຊຸກຍູ້ວຽກງານຕ່າງໆ ໃນການພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງ, ກໍຄືຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອເປັນສ່ວນໜຶ່ງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.